ງານຕະຫຼາດນັດວາງສະແດງຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຄັ້ງທີ 29 ປະຈຳປີ 2026 ຂອງເມືອງນາຊາຍທອງ ໄດ້ປິດລົງດ້ວຍຜົນສຳເລັດຕາມລະດັບຄາດໝາຍ. ພາຍຫຼັງທີ່ໄດ້ມີການເປີດງານມາແຕ່ວັນທີ 12 ກຸມພາ 2026 ເຊິ່ງເປັນເວລາ 5 ວັນ, ພໍມາໃນວັນທີ 16 ກຸມພາ ກໍໄດ້ມີພິທີປິດງານຢ່າງເປັນທາງການ ດ້ວຍບັນຍາກາດຟົດຟື້ນ ແລະ ເບີກບານມ່ວນຊື່ນ, ເຊິ່ງໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ໂດຍການເຂົ້າຮ່ວມຂອງທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ພ້ອມດ້ວຍຫົວໜ້າຫ້ອງການ, ຕາງໜ້າຈາກພະແນກການ, ນັກທຸລະກິດ, ຊາວຄ້າຂາຍ, ຄອບຄົວຕົວແບບພາຍໃນເມືອງ, ເມືອງອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຕະຫຼາດນັດ, ພ້ອມທັງກ່າວປິດງານວ່າ ງານຕະຫຼາດນັດຄັ້ງທີ 29 ປະຈຳປີ 2026 ຂອງເມືອງນາຊາຍທອງ ໄດ້ດຳເນີນມາດ້ວຍບັນຍາກາດອັນຄຶກຄື້ນ, ເບີກບານມ່ວນຊື່ນຕະຫຼອດ 5 ວັນ 5 ຄືນຢ່າງພາກພູມໃຈ. ອັນນັ້ນມັນໄດ້ຢັ້ງຢືນວ່າງານຕະຫຼາດນັດຄັ້ງນີ້ໄດ້ມີຜົນສຳເລັດຫຼາຍດ້ານທີ່ໜ້າປະທັບໃຈ. ຜົນສຳເລັດດັ່ງກ່າວມັນໄດ້ພິສູດໃຫ້ເຫັນແຈ້ງວ່າ ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງນີ້ ໄດ້ກາຍເປັນງານບຸນມະໂຫຼານຂອງມວນຊົນຊາວເມືອງ ແລະ ຂອງມະຫາຊົນໃນທົ່ວສັງຄົມທຸກພາກສ່ວນ. ພິເສດໃນປີນີ້ແມ່ນມີຫຼາກຫຼາຍສີສັນ ແລະ ມີຄວາມຄຶກຄື້ນຕະຫຼອດງານ. ທັງໝົດນັ້ນແມ່ນຍ້ອນຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ບັນດາອະນຸກຳມະການ, ກຸ່ມບ້ານ ແລະ ບ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຫ້າງຮ້ານທັງພາກລັດ ແລະ ເອກະຊົນ, ລວມທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກພາກສ່ວນໄດ້ເປັນເຈົ້າການ, ມີສ່ວນຮ່ວມນຳກັນດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ງານຕະຫຼາດນັດມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສະຫງົບປອດໄພ 100 ສ່ວນ 100 ແລະ ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນປີ 2026 ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງເຂົ້າຮ່ວມງານວາງສະແດງຂາຍສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານມີມູນຄ່າລວມທັງໝົດ 8 ຕື້ກວ່າກີບ. ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2026 ແມ່ນມີລັກສະນະເຕີບໃຫຍ່ຂະຫຍາຍຕົວກວ່າທຸກປີຜ່ານມາ ແລະ ໄດ້ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນພາຍໃນເມືອງ ແລະ ຕ່າງເມືອງ ພາຍໃນນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງ ເຂົ້າມາທ່ຽວຊົມຕະຫຼອດໄລຍະການຈັດງານ, ເວົ້າໄດ້ວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ການຈັດງານໃນປີຕໍ່ໄປ. ຂໍໃຫ້ບັນດາທ່ານເພື່ອນມິດສະຫາຍຈົ່ງສືບຕໍ່ຖອດຖອນບົດຮຽນຈາກຜົນສຳເລັດໃນການຈັດງານໃນຄັ້ງນີ້ ເພື່ອແລກປ່ຽນປະສົບການນຳມວນຊົນຊາວເມືອງນາຊາຍທອງໃນທົ່ວສັງຄົມ, ທັງເປັນການເຊີດຊູກຳລັງໃຈ, ເປັນຄວາມເອກອ້າງທະນົງໃຈປະກອບສ່ວນເຂົ້າໃນການຊຸກຍູ້ຂະບວນການຜະລິດຂອງພາກທຸລະກິດ ແລະ ເປັນການເປີດກວ້າງຕະຫຼາດຈຳໜ່າຍສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານຂອງເມືອງນາຊາຍທອງ ໃຫ້ມີຫຼາຍສີສັນທີ່ກວ້າງຂວາງກວ່າເກົ່າ, ເປັນກຳລັງຂັບເຄື່ອນໃຫ້ແກ່ການຜະລິດເປັນສິນຄ້າຕາມນະໂຍບາຍໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນທີ່ຫຼາກຫຼາຍ ແລະ ນັບມື້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກ້າວໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ພ້ອມນີ້ກໍຍັງໄດ້ມອບໃບຍ້ອງຍໍຜົນງານໃຫ້ກັບບັນດາຫົວໜ່ວຍທຸລະກິດພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງ ທີ່ເຂົ້າມາຮ່ວມງານໃນຄັ້ງນີ້ຕື່ມອີກ. ງານໄດ້ອັນດັບທີ 1.